ສະມາຊິກສະພາແຫ່ງຊາດໄດ້ສະເໜີໃຫ້ລັດຖະບານແກ້ໄຂບັນຫາປາກທ້ອງຂອງປະຊາຊົນ, ໂດຍສະເພາະແມ່ນບັນຫາສິນຄ້າລາຄາແພງ ແລະ ຄ່າໄຟຟ້າທີ່ກຳລັງເປັນກະແສຢູ່ໃນສັງຄົມປັດຈຸບັນນີ້, ເພາະເມື່ອທຽບໃສ່ລາຍຮັບຂອງປະຊາຊົນແລ້ວ ແມ່ນຍັງບໍ່ທັນກຸ້ມຄ່າໃຊ້ຈ່າຍ. ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ສະເໜີລັດຖະບານໃຫ້ແກ້ໄຂບັນຫາປາກທ້ອງຂອງປະຊາຊົນ, ໂດຍສຸມໃສ່ແກ້ໄຂລາຄາຄ່າໄຟຟ້າ, ລາຄາສິນຄ້າ ແລະ ແກ້ໄຂບັນຫານ້ຳປະປາ, ພ້ອມທັງສະເໜີໃຫ້ຍຸຕິໂຄງການຂຸດຄົ້ນແຮ່ທາດ ແລະ ບັນຫາປາກົດການຫຍໍ້ທໍ້ໃນຂົງເຂດວັດທະນະທຳ ທີ່ຈະສົ່ງຜົນກະທົບໃສ່ການສຶກສາ ແລະ ການພັດທະນາ. ໃນນັ້ນ, ທ່ານ ບຸນທາມ ພຸດທະວົງສາ ສະມາຊິກແຫ່ງຊາດ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ປະກອບຄຳເຫັນໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໂດຍສະເໜີໃຫ້ລັດຖະບານມີຈຸດສຸມເລັ່ງແກ້ໄຂບັນຫາປາກທ້ອງຂອງປະຊາຊົນໃນປັດຈຸບັນ ເຊັ່ນ ບັນຫາສິນຄ້າລາຄາແພງ, ຄ່າໄຟຟ້າທີ່ກຳລັງເປັນກະແສໃນສັງຄົມປັດຈຸບັນ, ເຊິ່ງລັດຖະບານຈະແກ້ໄຂແນວໃດ? ເພາະເມື່ອທຽບໃສ່ລາຍຮັບຂອງປະຊາຊົນແລ້ວ ແມ່ນບໍ່ກຸ້ມຄ່າໃຊ້ຈ່າຍ, ທັງໆທີ່ປະເທດເຮົາເປັນຄົນຂາຍໄຟຟ້າ, ເປັນຫຍັງຈຶ່ງຕ້ອງຊື້ແພງ, ຈ່າຍແພງ? ດັ່ງນັ້ນຈຶ່ງຢາກໃຫ້ລັດຖະບານສຸມໃສ່ແກ້ໄຂບັນຫານີ້ໂດຍໄວ. ແລະ ອີກບັນຫາໜຶ່ງແມ່ນ ເຫັນດີຕໍ່ນະໂຍບາຍຂໍຍຸຕິ ບໍ່ອະນຸຍາດໃໝ່ໃຫ້ຂຸດຄົ້ນແຮ່ທາດ, ໃຫ້ມີການກວດກາປະເມີນຄືນທັງໝົດບັນດາໂຄງການທີ່ອະນຸຍາດແລ້ວ, ທັງອະນຸຍາດເປັນທາງການ ແລະ ບໍ່ເປັນທາງການ, ໂດຍເລືອກເຟ້ນບໍລິສັດໃດທີ່ເຂັ້ມແຂງ, ບໍລິສັດໃດເຮັດແລ້ວມີປະສິດທິຜົນ, ຂໍສະເໜີໃຫ້ລັດຖະບານລາຍງານລາຍຮັບຈາກການຂາຍຊັບພະຍາກອນທຳມະຊາດ, ໂດຍສະເພາະແມ່ນແຮ່ທາດຫຼາຍປານໃດແລ້ວ, ໃຫ້ລັດຖະບານລາຍງານຜົນສະທ້ອນຈາກພື້ນຖານໂຄງລ່າງເພພັງເສຍຫາຍຈາກການຂົນແຮ່ອອກນອກປະເທດຫຼາຍສ່ຳໃດ, ການຂາຍແຮ່ນີ້ມູນຄ່າຫຼາຍປານໃດ, ເອົາທັງສອງຢ່າງມາສົມທຽບໃສ່ກັນເບິ່ງວ່າ ໄດ້ກັບເສຍຫຼາຍປານໃດ. ເວົ້າສະເພາະມູນຄ່າການສ້າງທາງຄືນໃໝ່ ໄດ້ສ່ຳກັບການຂາຍແຮ່ທາດບໍ່? ຄ່າໄຟຟ້າກຳລັງເລັ່ງດ່ວນ ກາຍເປັນກົນໄກເພື່ອປະຫານຊີວິດລົມຫາຍໃຈຂອງຄົນຮາກຫຍ້າແລ້ວດຽວນີ້ນະ. ເພາະວ່າໄຟຟ້ານີ້ສອດຫ້ອຍໝົດທຸກຊີວິດອິນຊີຂອງສັງຄົມ. ພົນລະເມືອງລາວ 7 ລ້ານກວ່ານີ້ ກວມເອົາສອງສ່ວນສາມ ລາຍໄດ້ຕ່ຳທີ່ສຸດ. ຖ້າເຮົາເອົາລາຍຮັບຂອງພົນລະເມືອງລາວນີ້ ຈຳນວນສອງສ່ວນສາມນີ້ ໄປທຽບໃສ່ກັບຄ່າໄຟຟ້ານີ້ ແລ້ວວ່າລອດຍາກ. ບໍ່ຕ້ອງເອົາໄປທຽບກັບປະເທດທີ່ເຂົາມີລາຍຮັບສູງ, ເພາະວ່າອັນນັ້ນແມ່ນເຂົາມີລາຍຮັບສູງກ່ອນເຮົາ. ແລະກໍຕ້ອງທຽບໃສ່ວ່າເຮົາເປັນຜູ້ຜະລິດໄຟຟ້າ, ແຕ່ເປັນຫຍັງເຮົາຕ້ອງໄດ້ຊື້ໄຟຟ້າແພງ? ອັນນີ້ຕ້ອງມາເບິ່ງຈຸດນີ້ເນາະ. ອັນນີ້ຂໍໃຫ້ລັດຖະບານເນາະ ຝາກທ່ານປະທານສະພາ, ປະທານກອງປະຊຸມໄປຫາລັດຖະບານ. ສ່ວນນາງ ເກດມະນີ ບັນດາສັກ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ກໍໄດ້ສະເໜີໃຫ້ລັດຖະບານແກ້ໄຂບັນຫາປາກທ້ອງຂອງປະຊາຊົນເຊັ່ນດຽວກັນ ເປັນຕົ້ນ ແມ່ນບັນຫາຄ່າໄຟຟ້າທີ່ແພງຫຼາຍ ເມື່ອທຽບໃສ່ລາຍຮັບຂອງປະຊາຊົນ ແມ່ນບໍ່ສາມາດແບກຫາບຄ່າໃຊ້ຈ່າຍໄດ້ແລ້ວ, ເຮັດໃຫ້ເກີດມີຫາງສຽງຫຼາຍຂຶ້ນໃນສັງຄົມ. ນອກນັ້ນ, ລາຄານ້ຳປະປາແມ່ນເພີ່ມຂຶ້ນ, ແຕ່ໃນບາງຂົງເຂດກໍຍັງມີບັນຫານ້ຳບໍ່ພຽງພໍຕໍ່ກັບການຊົມໃຊ້. ລາຄາສິນຄ້າກໍແມ່ນເພີ່ມສູງ, ການເສຍພາສີທີ່ດິນກໍສູງສົມຄວນ. ຖ້າເວົ້າລວມແລ້ວ ມີແຕ່ອັນຂຶ້ນ, ພຽງແຕ່ເງິນເດືອນຂຶ້ນໜ້ອຍດຽວ, ກໍມີອັນອື່ນຂຶ້ນນຳຢ່າງຫຼວງຫຼາຍ, ເຮັດໃຫ້ລາຍຮັບບໍ່ສົມດຸນກັບລາຍຈ່າຍ, ຈຶ່ງເຮັດໃຫ້ປະຊາຊົນສະເໜີຮຽກຮ້ອງຜ່ານສະມາຊິກສະພາຂອງພວກເຮົາເຂົ້າມາຢ່າງຫຼວງຫຼາຍ ເພື່ອສະເໜີຕໍ່ລັດຖະບານໃນການຊ່ວຍແກ້ໄຂ. ເພາະບັນຫາຄ່າຄອງຊີບ ມັນເປັນຜົນກະທົບຕິດພັນກັບຫຼາຍບັນຫາ. ພ້ອມດຽວກັນນັ້ນ, ຢາກຂໍສະເໜີໃຫ້ລັດຖະບານຊ່ວຍແກ້ໄຂບັນຫາປາກົດການຫຍໍ້ທໍ້ທີ່ຖ່ວງດຶງຕໍ່ການພັດທະນາ, ເປັນຕົ້ນໃນຂົງເຂດວັດທະນະທຳສັງຄົມກໍຄື ບັນຫາການປະລະການຮຽນໃນຊັ້ນ ມ.ປາຍ ນັບມື້ນັບເພີ່ມຂຶ້ນ, ຄູສອນ, ຄູອາສາແມ່ນບໍ່ພຽງພໍ ເນື່ອງຈາກມີການລາອອກຫຼາຍ, ເງິນເດືອນບໍ່ກຸ້ມກິນ, ເຊິ່ງຈະເປັນບັນຫາເຮັດໃຫ້ຂາດຄູສອນໃນໄລຍະຍາວ. ສຳລັບບັນຫາທີ່ນັກຮຽນປະລະການຮຽນ, ພວກເຮົາໄດ້ສັງລວມແລ້ວ ແມ່ນມີສອງເຫດຜົນໃຫຍ່ຄື ຍ້ອນບັນຫາເສດຖະກິດເຮັດໃຫ້ຜູ້ປົກຄອງ ຫຼື ຄອບຄົວບໍ່ສາມາດສົ່ງຮຽນໄດ້ ແລະ ອີກໜຶ່ງເຫດຜົນແມ່ນຍ້ອນນັກຮຽນບໍ່ໄປໂຮງຮຽນ ແຕ່ໄປທາງອື່ນ, ໄປມົ້ວສຸມຢາເສບຕິດ, ກິນນ້ຳກະທ່ອມ, ເຊິ່ງຍັງມີຂາຍແບບເປີດແປນ. ພ້ອມດຽວກັນນັ້ນ, ຮ້ານອາຫານ, ຮ້ານບັນເທີງຢູ່ນະຄອນຫຼວງວຽງຈັນເປີດເພີ່ມຂຶ້ນຫຼາຍ, ໂດຍຢາກສະເໜີໃຫ້ລັດຖະບານຊ່ວຍແກ້ໄຂໂດຍໄວ ແລະ ມີມາດຕະການຢ່າງເຂັ້ມງວດໃນການຄຸ້ມຄອງ. ຊາວນະຄອນຫຼວງວຽງຈັນກໍຄືປະຊາຊົນບັນດາເຜົ່າ, ພະນັກງານ, ທະຫານ, ຕຳຫຼວດເນາະ, ເຫັນວ່າມັນກະສູງຈົນເກີນຫັ້ນແຫຼະ, ເພາະວ່າໂດຍສະເພາະແມ່ນສະພາບເສດຖະກິດພວກເຮົາກໍຫາກໍ ຟື້ນໂຕຄືນມາເນາະ ບໍ່ມີຫາງສຽງສັງຄົມຫຼາຍປານໃດ. ແຕ່ວ່າມາໄລຍະໄຟຟ້າເດືອນ 4 ມານີ້ກໍເຫັນວ່າມີຫາງສຽງສັງຄົມດັງຂຶ້ນຫຼາຍເນາະ ຄືດັ່ງທີ່ບັນດາທ່ານສະມາຊິກສະພາແຫ່ງຊາດໄດ້ມີຄຳເຫັນຫັ້ນ. ນີ້ມັນຕິດພັນກັບຫຼາຍບັນຫາ ໂດຍສະເພາະກັບຊີວິດການເປັນຢູ່ຂອງພໍ່ແມ່ປະຊາຊົນຂອງພວກເຮົາເນາະ. ເວົ້າລວມແລ້ວບໍ່ສາມາດເສຍໄດ້ຫັ້ນແຫຼະເນາະ ເນື່ອງຈາກວ່າມັນເກີນອັນທີ່ພວກເຮົາຈະແບກຫາບໄດ້ເນາະ. ແລະ ອີກບັນຫາໜຶ່ງກໍຄືພວກເຮົາຮູ້ແລ້ວນະເນາະ ນອກຈາກຄ່າໄຟຟ້າແພງແລ້ວເນາະ ຄືບັນດາທ່ານຮູ້ແລ້ວນະ ນະຄອນຫຼວງວຽງຈັນພວກຂ້າພະເຈົ້າກໍ ນ້ຳປະປາກໍແພງ ແລ້ວກໍບໍ່ມີພຽງພໍໃນການໃຊ້ອີກເນາະ ຊຶ່ງເປັນເຫດຜົນອັນໜຶ່ງທີ່ປະຊາຊົນກໍພະຍາຍາມສະເໜີວ່າ ເຮົາເປັນນະຄອນຫຼວງວຽງຈັນກໍເປັນແນວນີ້ບໍ່ ທ່ານຜູ້ແທນ ນີ້ເນາະ. ອັນນີ້ບັນຫາໜຶ່ງ ແລະ ອີກບັນຫາໜຶ່ງທີ່ນະຄອນຫຼວງວຽງຈັນພວກຂ້າພະເຈົ້າກະພົບເຫັນ ໂດຍສະເພາະການເສຍພາສີທີ່ດິນຢູ່ນະຄອນຫຼວງວຽງຈັນ ກໍເຫັນວ່າສູງສົມຄວນເນາະ. ຄັນເວົ້າລວມແລ້ວມີແຕ່ອັນຂຶ້ນກັບອັນຂຶ້ນ ແຕ່ເງິນເດືອນຂຶ້ນນີ້ນະເນາະ ພຽງໜ້ອຍດຽວນັ້ນນະເນາະ. ເພາະສະນັ້ນເຮັດໃຫ້ລາຍຮັບກັບລາຍຈ່າຍມັນບໍ່ສົມດຸນກັນ.